ທັກທາຍສະບາຍດີທຸກໆຄົນ ແລ້ວກໍ FC ທຸກຄົນທີ່ເຂົ້າມາຕິດຕາມບ່າວແຫຼນະ. ຂໍຂອບມຸກຂອບໃຈຫຼາຍໆນຳທຸກຄົນທີ່ເຂົ້າມາເບິ່ງມາຊົມ. ມື້ນີ້ກະບ່າວແຫຼອາດຈະໄດ້ຊ້ຳໜ້ານະ ເພາະວ່າມີສ່ຽວເພິ່ນກັບຜົວເພິ່ນມາຊ່ອຍ ແລ້ວກໍລຸງທາງເມຍບ່າວແຫຼມາຊ່ອຍອີກຄົນໜຶ່ງນະ. ມື້ນີ້ຄິດວ່າຄືຊິແລ້ວນະ ເພາະວ່າທາງແມ່ເຖົ້ານີ້ກໍຖືວ່າໜັກສົມຄວນເນາະ ເຖິງວ່າຂັ້ນຊ່ອມໃຈຕະຫຼອດເວລາ ທ່ຽວໄປທ່ຽວມາໄປເຝົ້ານະ ກໍເພິ່ນກໍເຫັນໃຈ ເພິ່ນກໍເລີຍຫຼັ່ງມາຊ່ອຍວຽກບ່າວແຫຼນະ. ທີແລກເພິ່ນວ່າຊິມາດຳນະ ກ້າກໍເບິດທຸກຄົນ ພໍກ້າເບິດເພິ່ນກໍໄດ້ຫຼົກກ້ານຳ ເພິ່ນໃຫ້ເມຍເພິ່ນຫຼົກ ເພິ່ນກໍລົງດຳນະ ກັບລູກໃຫຍ່ກໍດຳ. ແລ້ວບາດນີ້ທີແລກກ້າບ່າວແຫຼວ່າເຫຼືອກໍໃຫ້ຄົນອື່ນມາຫຼົກໄປນະ ເພິ່ນມາຫຼົກໄປຫຼາຍແລ້ວ ບາດນີ້ພໍດຳໄປດຳມາ ເຈົ້າຂອງຊິບໍ່ພໍ ກໍເລີຍວ່າໄດ້ຫຼົກເອົາມານະທຸກຄົນ. ບາດນີ້ກໍຫັ້ນໄດ້ແລ້ວ ທີນີ້ກໍຖືວ່າໝົດພາລະໄປຢ່າງໜຶ່ງນະທຸກຄົນ ໝົດພາລະຈາກດຳນາ. ແຕ່ກໍບ່າວແຫຼກໍຊິທ່ຽວເຂົ້າເມືອເຝົ້າແມ່ເຖົ້າທວດນະ ວ່າເພິ່ນເຖິງວ່າຂັ້ນຊ່ອມໃຈຕະຫຼອດເວລານະທຸກຄົນ. ຕັ້ງແຕ່ມື້ບ່າວແຫຼລົງມາທີ່ວັງວຽງຮອບນັ້ນຫັ້ນກະຄິດວ່າເພິ່ນຊິບໍ່ຍັງຫັ້ນນະ ແຕ່ວ່າລູກຫຼານກໍມາຂໍ ຂໍບຸນຂໍຫຍັງ ແລ້ວກໍເພິ່ນກໍໄຄແດ່ຂຶ້ນມາອີກ ເພິ່ນກໍເປັນອີກຄືເກົ່າທຸກຄົນ. ຕອນນີ້ກໍເພິ່ນເອງກໍໂຊນະ ແຕ່ເພິ່ນກໍເຝົ້າແມ່ເພິ່ນຢູ່ ຢູ່ບ້ານ. ທາງບ່າວແຫຼກໍເລັ່ງດຳໄຮ່ດຳນານະທຸກຄົນ ເທິງລູກເທິງຫຼານເທິງເມຍ ແລ້ວກໍມີພີ່ນ້ອງມາຊ່ອຍນະທຸກຄົນ. ໄປ ໄປເບິ່ງນຳກັນ ມື້ນີ້ເຮົາຕ້ອງລົງດຳນາ ຄືຊິແລ້ວຢູ່ທຸກຄົນ ກໍບໍ່ແລ້ວກໍມື້ອື່ນຊິຊ້ຳຕອນເຊົ້ານະ. ມື້ນີ້ກໍອາກາດດີນະທຸກຄົນ ເພາະວ່າຝົນບໍ່ໄດ້ຕົກນະຕອນເຊົ້າ. ກໍຄືຂອງບ່າວແຫຼກໍເຂົ້າທາງລຸ່ມກໍຂຽວເບິດແລ້ວທຸກຄົນ ຂຽວງາມລະ ທາງນັ້ນກໍຂຽວເບິດ ອັນນັ້ນກໍຄືຖຽງບ່າວແຫຼນະ ແຕ່ວ່າເພິ່ນກໍງາມເບິດແລ້ວນະທຸກຄົນ. ນີ້ສວນດຳ ນີ້ສວນຕົກຊຸມດຳໃໝ່ນະທຸກຄົນ. ເພິ່ນກໍມາຫຼົກກ້າຊ່ອຍ ເທິງເມຍບ່າວແຫຼແດ່ ເທິງສ່ຽວແດ່ ຫຼານແດ່ ລູກສາວກໍດຳນາ. ໄປໆ ໂອ້ ນ້ອຍ ເຈົ້າຄືເອົາຫຼາຍແທ້ຄົນດຽວ ຊິເອົາເປັນລ່ອງພຸ້ນບໍ່ເຈົ້ານີ້ຫະ? ບໍ່ ໂອ້ ເຮີ້ຍ ເກັ່ງໆ ດຳໄວ້ເດີ ດຽວຝົນຊິຕົກມາອີກໄດ໋ນີ້. ທຸກຄົນ ທາງນັ້ນກໍຊິເປັນລຸງ ແລ້ວກໍສ່ຽວເພິ່ນມາຊ່ອຍນະ ອັນນັ້ນກໍສ່ຽວ. ຍ່າງຖືກ ມຶງຫຼົກກ້າດີແລ້ວ ຫຼົກໄວໆຕິ ເຮີ້ຍ ຂອງໂຕແລ້ວເຫິງແຫຼະ ເຫິງແລ້ວ ເຫິງແລ້ວ. ໄດ້ຍິນອີ່ແມ່ເວົ້າວ່າມື້ເຊົ້າໂຕຊິໄປຫາເອື້ອຍແພ ມື້ເຊົ້ານີ້ອີ່ແມ່ວ່າ ໄປຫັ້ນແຫຼະ ໄປເຄິ່ງມື້. ກະຍິນແມ່ເວົ້າວ່າ ເຮົາໄປ ເຮົາໄດ້ຍິນອີ່ແມ່ດອກເວົ້າວ່າ ໂອ້ ໝໍໂຍດກໍໄປຊ່ອຍເອື້ອຍແພວ່າ ເອື້ອຍແພຊິຊ້ຳມື້ນີ້ ເພາະວ່າ ແມ່ຍິນມື້ອື່ນ ແຕ່ກໍຍັງບໍ່ຫຼາຍກະ ນີ້ເພິ່ນມາຊ່ອຍໄດ໋ທຸກຄົນມື້ນີ້ ສ່ຽວແມ່ບັກຫຳເພິ່ນມາຊ່ອຍດຳນາ ຫຼົກກ້າເພິ່ນ ເພິ່ນແລ້ວກ່ອນນະ ຫ້ວຍ ໄດ້ໄປຫາເລາະຊ່ອຍເຂົາເຈົ້າແລ້ວບາດນີ້ເພິ່ນ. ກ້າເຈົ້າຊິພໍຢູ່ບໍ່ນີ້ເຮີ້ຍ ກ້າເຈົ້າ? ພໍ ພໍດີ ພໍດີແມ່ນບໍ່? ບໍ່ເຫຼືອບໍ່ເກີນ. ເພິ່ນຫຼົກກ້າໄວ້ຫຼາຍເດ້ ນາຍັງບໍ່ຫຼາຍດອກທຸກຄົນ ຍັງຊ່ຳນີ້ລະ ຖືວ່າໃກ້ຊິແລ້ວແລ້ວແຫຼະ ທີ່ເຫຼືອກໍຍັງແຕ່ເມືອເຝົ້າແມ່ອູທວດລະບັດ. ລຸງ ເຈົ້າແລ້ວຈັກມື້ແລ້ວລຸງ? ແລ້ວວານນີ້ບໍ່? ລຸງເພິ່ນກໍແລ້ວເມື່ອວານນີ້ນະ ມື້ນີ້ເພິ່ນກໍຟ້າວມາຊ່ອຍ ຟ້າວແລ້ວຟ້າວເມືອເຝົ້າແມ່ອູທວດນຳກັນ ບໍ່ມີອັນນີ້ ມາແລ້ວຜູ້ດຳແຕ່ລະຄົນ. ທຸກຄົນ ຖືວ່າຕອນນີ້ກໍຂຶ້ນເປັນທີ່ຮຽບຮ້ອຍນະທຸກຄົນ. ຂໍຂອບມົກຂອບໃຈນຳເພິ່ນຫຼາຍໆ ທີ່ມາຊ່ອຍວຽກໃນມື້ນີ້ນະ ເທິງລຸງ ເທິງໝໍໂຢດ ເທິງສ່ຽວແມ່ໝໍຫຳເນາະ ພຸ້ນ ເທິງນ້ອງເຄີຍມາ ເພິ່ນກໍມາເບິດສອງນະ ສອງຢາໃຜກະຊະ. ເອົາ ຂອບໃຈຫຼາຍໆ ເບິດສອງຄົນ ເບິດສາມຄົນ ເທິງລຸງ. ທຸກຄົນ ຕອນນີ້ກະນ້ຳບໍ່ແຫຼກໍເຫຼືອໄຮ່ດຽວນະ ຖືວ່າແລ້ວນະ ສ່ຳນີ້ກໍຖືວ່າແລ້ວແລ້ວແຫຼະ. ມາທີ່ນີ້ທີ່ເຫຼືອກໍມີແຕ່ເມືອ ບໍ່ແຫຼເອງກໍໂລ່ງໃຈໄປຫຼາຍເຕີບແລ້ວ ເພາະວ່າຍັງເຫຼືອໄຮ່ດຽວ. ພຸ້ນ ທາງລູກສາວຂຶ້ນກົກໄມ້ອີກແລ້ວພຸ້ນ. ລົງມາແລ້ວແມ່ ເຈົ້າຂຶ້ນໄປຍັງລະກົກໄມ້ ເອົາຫຼາຍໝາກມ່ວງ ລົງມາ ລົງມາ. ຫຼານສາວກໍໄປແລ້ວພຸ້ນ ໄດ້ໝາກມ່ວງໄປລະ. ທຸກຄົນ ຫຼັງຈາກທີ່ວ່າດຳໄຮ່ດຳນາແລ້ວ ກໍຊິລ້າງລົດເມືອໄວ້ບ້ານເດ້ທຸກຄົນ. ໄປລ້າງລົດໄຖເມືອ ແຕ່ກະກ່ອນອື່ນກໍຂໍຂອບມຸກຂອບໃຈທີ່ວ່າເພິ່ນມາຊ່ອຍວຽກຊ່ອຍງານເນາະ ມາຊ່ອຍດຳນານະ. ຕອນຄືຊິເອົາລົດໄປລ້າງ ແລ້ວກະຊິເອົາລູກໄປຫາໝໍນະທຸກຄົນ. ໂມງແລງກໍຈົນເຊົ້າ ຝົນຕົກເລີຍນະ ວ່າຊິເມືອທາງຫ້ວຍນີ້ເມືອບໍ່ໄດ້ ຕອນນີ້ຕ້ອງອ້ອມໄປພຸ້ນ ທາງບ້ານດ່ານໂພນແພງພຸ້ນນະທຸກຄົນ ເພື່ອຊິຮອດບ້ານກໍຄືຊິໄກເຕີບຢູ່ດອກ. ລົດເຮົາກໍໄດ້ມາຈອດໄວ້ພີ້ແລ້ວທຸກຄົນ ຢູ່ຮ່ອງພີ້ ລ້າງນ້ຳຢູ່ຮ່ອງເດ້ ເພາະວ່ານ້ຳຮ່ອງນີ້ກໍເລິກແລ້ວນະ ແຕ່ນ້ຳຫ້ວຍຫັ້ນເມືອບໍ່ໄດ້ ຖ້ວມຮອດລົດພຸ້ນແຫຼະ ວ່າຝົນຕົກນ້ຳເຄິ່ງພັງພຸ້ນນະ ເພິ່ນມາຂອງຢາກະ ວ່າດຳນາແລ້ວນະທຸກຄົນ ແຕ່ວ່າກໍຍັງຕ້ອງຖ້າມື້ຖ້າວັນທີ່ວ່າມື້ລົງດຳນະ ມື້ເພິ່ນປັກກົກແຮກ ແລ້ວກໍມື້ເພິ່ນຊິອັນນັ້ນ ຄືມື້ວັນສຸກພຸ້ນແຫຼະ ເພິ່ນກໍຊິມາຊ້ຳອີກເທື່ອໜຶ່ງເນາະ. ຕອນນີ້ກໍບໍ່ແຫຼະ ຊິຂໍລ້າງລົດກ່ອນ. ທຸກຄົນ ຫຼັງຈາກທີ່ເຮົາລ້າງລົດຮຽບຮ້ອຍ ກໍຊິເອົາລົດຂຶ້ນນະ ໄປຫາກອບຕີນມັນ ແລ້ວກໍຊິເອົາເຂົ້າເມືອບ້ານນະ ບັດນີ້ໃສ່ຕີນຢາງ ກໍແລ່ນເຂົ້າບ້ານກ່ອນ. ແຕ່ທາງນີ້ເມືອຍັງເມືອບໍ່ໄດ້ນະ ເພາະວ່ານ້ຳຫ້ວຍຫຼາຍແຮງ ຊິເອົາຂຶ້ນເມືອເທິງ ແລ້ວກໍເມືອພຸ້ນແຫຼະ ທາງບ້ານອື່ນ. ໄປທຸກຄົນ ເມືອນຳກັນບາດນີ້. ເຫດຜົນນີ້ແຫຼະທີ່ວ່າບໍ່ແຫຼບໍ່ໄດ້ໄປຮ່ວມທີມງານ ຈົນໃຫ້ຜູ້ນັ້ນເປັນຜູ້ນີ້ເປັນໃນເຮືອນເລີຍ ເຮັດໃຫ້ລຳບາກ ໄປນຳທີມງານບໍ່ໄດ້ທຸກຄົນເດີ. ຜູ້ໃດເຂົ້າມາເບິ່ງຊ່ອງກໍຝາກກົດຕິດຕາມບໍ່ແຫຼໄວ້ແດ່ເດີ. ຂອບອົກຂອບໃຈຫຼາຍໆ ທຸກຄົນທີ່ເຂົ້າມາເບິ່ງ. ແມ່ອຸ ເປັນຈັ່ງໃດແມ່ອຸ? ເປັນຈັ່ງໃດ? ເປັນຈັ່ງໃດ? ຮະ? ມັນຈະໄດ້ເຂົ້າເມືອແລ້ວ ເຂົ້າເມືອ ເຂົາບໍ່ທັນລະມາ. ມາມື້ເຊົ້ານີ້ ມາມື້ເຊົ້າເມຍພໍ່ເຖົ້າຕາ. ມາມື້ເຊົ້ານະ ມາມື້ເຊົ້າແລ້ວມາໂຄ້ງຂ້ອຍນີ້ ໂຄ້ງເຫັນກັນແລ້ວລູກເອີຍ ເຫັນກັນແລ້ວ. ແຂນເຈັບບໍ່ແຂນ? ແຂນເຈັບ ຮະ? ເຈັບ ແຂນເຈັບ ມັນເຈັບບໍ່? ມັນໄຂ້. ເບິ່ງກັນ ເຈົ້າເຮັດຈັ່ງໃດຈັ່ງແຂນໄຂ້ ຍຸງຂົບບໍ່? ໄຂ້ເຮືອນມີຈັກ. ຮະ? ໄຂ້ເຮືອນມີຈັກ. ທຸກຄົນ ຕອນນີ້ກໍມີຫຼານມີຫຍັງມານັ່ງເຝົ້ານັ່ງເບິ່ງເພິ່ນນີ້ແຫຼະທຸກຄົນ. ສ່ວນລູກຫຼານກໍມານັ່ງເຝົ້າເບິ່ງນີ້ແຫຼະ ເບິ່ງແມ່ອຸທວດ. ຖືວ່າອາການເພິ່ນກໍໜັກສົມຄວນເດ້ທຸກຄົນ ເພາະວ່າໄດ້ມາເຝົ້າທຸກເວລາ ເພາະວ່າກາງຄືນກາງເວັນນະ ເຝົ້າແມ່ອຸທວດນີ້ ສະຫຼັບກັນມາເຝົ້າ ແຕ່ກໍຍັງໄຄ ແຕ່ວ່າດຳນາແລ້ວນະທຸກຄົນ ກໍຊິໄດ້ແຕ່ມາເຝົ້າແຕ່ແມ່ອຸ ແຕ່ວ່າຕອນນີ້ກໍຊິໄດ້ອອກເມືອນາອີກທຸກຄົນ ເພາະວ່າບໍ່ມີຄົນເຝົ້າເຄື່ອງຂອງຢູ່ນາອີກ. ໄດ້ປະທາງແມ່ອູກັບອັນນັ້ນເມຍບ່າວແຫຼເອນະ ໄດ້ເຝົ້າ. ໄປກ່ອນທຸກຄົນ ອອກນາອີກກ່ອນຄ່ຳ. ກໍຂຶ້ນຫຼາຍຂະໜາດເດ້ທຸກຄົນ ຂຶ້ນມາພີ້ ຈັກຊິຂ້າມໄດ້ຈັກບໍ່ນະ. ໄປ ລຸ້ນກັນ ຊິຂ້າມນ້ຳໄດ້ ອອກເມືອນາ. ແຕ່ວ່າຕອນນີ້ກໍ ໂອ້ຍ ຄົນຢ້ານນ້ຳ ເພາະວ່ານ້ຳແຮງຫຼາຍ. ພີ້ ເບິ່ງນ້ຳຂຶ້ນຮອດພີ້. ໄປ ລຸຍກັນທຸກຄົນ. ຊິໄປຫາຄົວນີ້ ຊິໄປຫາຄົວກໍບໍ່ຈັກບ່ອນຄົວຢູ່. ພຽງຕີນນຸ່ມບໍ່ຈັກ. ວ້າວ ແມ່ມັນຄັກທຸກຄົນເອີຍ. ໂອ້ ນ້ຳ ໂອ້ ນ້ຳ ພໍດີເຄິ່ງຖັງ. ສ່ຽງເບິ່ງວ່າເລິກບໍ່ຕື້ນສ່ຳໃດ ວ່າຊິນ້ຳພັດໄປ ຫຼືນ້ຳຊິບໍ່ພັດກໍລອງເບິ່ງ. ໂອ້ ປຽກອີກແລ້ວທຸກຄົນເອີຍ. ໂອ້ຍ ປຽກນະທຸກຄົນ ພໍດີເຄື່ອງຕີນນຸ່ມແທ້ໆເລີຍ. ໂອ້ ນ້ຳຍັງພຸ້ນ ໄກຂະໜາດ. ໄກ່ກໍໄດ້ມາຄົບເປັນທີ່ຮຽບຮ້ອຍນະທຸກຄົນ. ບໍ່ໄດ້ຊິຍ້າຍມີປະມານເກົ້າໂຕນະທຸກຄົນ. ຊິຍ້າຍໄກ່ເມືອໄວ້ພຸ້ນສູງເກົ້າໂຕ ເພາະວ່າຄັນຊິຍ້າຍໄປຫຼາຍກໍກາງຄືນແມ່ນໄກ່ມັນຮ້ອງ ຈັ່ງໃດເພິ່ນຊິວ່າລັກເປັດລັກໄກ່ເນາະ. ວ່າຊ່ວງມັນກໍ 8-9 ໂມງກາງຄືນນີ້ນະ ປະມານ ກໍຊິປ້ອນຢາຕົວນີ້ກ່ອນ ຈັ່ງຊິເອົາເມືອ ແຕ່ວ່າກັນໄວ້ບໍ່ໄດ້ອອກມາຫຼາຍມື້. ສ່ວນພໍ່ພັນຫຼັກແມ່ພັນຫຼັກກະຍັງຊິປະມັນຢູ່ກ່ອນເດ້. ຝົນກໍເລີ່ມຕົກອີກແລ້ວ. ເອົາຂຶ້ນກ່ອນ ຝົນຟ້າ ຝົນຟ້າ. ໂອ້ ບໍ່ໄດ້ເອົາໄປ. ເອົາ. ທຸກຄົນ ຄລິບນີ້ກະ ເອົາໄວ້ຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ຂໍຂອບອົກຂອບໃຈທຸກຄົນທີ່ວ່າເຂົ້າມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນນະ. ທາງອູນີ້ກໍຖືວ່າອາການໜັກ ຊ່ຳໃຈຕະຫຼອດເນາະ ແຕ່ວ່າມີຜູ້ເຝົ້າຕະຫຼອດ 24 ຊົ່ວໂມງ ມາປ່ຽນກັນ ກັນໄປກັນມາ. ແຕ່ສ່ວນບ່າວແຫຼເອງກໍມີວຽກຊິໄປຕໍ່ນະ ອອກມາເຝົ້ານາ ອອກມາເຝົ້າ. ເລີຍຄລິບນີ້ຂໍຈົບພຽງເທົ່ານີ້ເນາະທຸກຄົນ. ຂໍຂອບອົກຂອບໃຈຫຼາຍທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນ.